ປີດຄລິບຂຶ້ນມາ ມື້ນີ້ນຳສະເໜີເມນູພີ່ນ້ອງ ອັນເລີດຕາເປັດອີກແລ້ວ. ມື້ນີ້ກໍພາກັນກິນຊຸມແຊວອີກແລ້ວແຫຼະ ໄປຫ້ອງນ້າສາວພີ່ນ້ອງເອີຍ. ເບິ່ງແດ່ ຜັກກະເຕັມກະໂຕກ ບອກໄດ້ເລີຍວ່າມື້ນີ້ຄືກິນເຕັມທີ່ພີ່ນ້ອງ. ເປັດສອງໂຕ ກິນບໍ່ຫຼາຍຄົນປະເລີຮອບນີ້ ບອກໄດ້ເລີຍວ່າຖ້າຜູ້ເລີມັກເລີດຕາເປັດນີ້ ໂອ້ຍ ສົດເຮົາ ສົດເຮົາພຸ້ນລະພີ່ນ້ອງເອີຍ. ພໍແຕ່ມາຮອດກະຊອຍກັນຄົນລະໄມ້ຄົນລະມືພີ່ນ້ອງເອີຍ. ໄປຮອບທີ່ແລ້ວນີ້ເໝິດເຂົ້າ ເຂົ້າບໍ່ພໍກິນ. ມື້ນີ້ສາວສາ ສາວດາ ສາວເພັດ ພາກັນໜຶ້ງເຂົ້າມາຄົນລະຕິບ. ໂອ້ຍ ບໍ່ແມ່ນສາວສີໜ້າພີ່ນ້ອງ ສາວເພັດເພິ່ນບໍ່ໄດ້ໜຶ້ງມາຮອບນີ້. ບອກໄດ້ເລີຍວ່າເຂົ້າຫຼາຍແຮງພີ່ນ້ອງ ເພາະວ່າຮອບທີ່ແລ້ວນີ້ເສຍໃຈແຮງ ເພາະວ່າເຂົ້າບໍ່ພໍກິນຫັ້ນນະ. ມື້ນີ້ກໍເລີຍພາກັນໜຶ້ງມາຊະເຕັມທີ່. ມື້ນີ້ຫຼານສາວເພິ່ນກໍໄດ້ມາຫານ້າສາວເມືອປາຊູລະພີ່ນ້ອງ ວັນທີ 28 ເດືອນນີ້ເພິ່ນຊິເມືອແຕ່ງງານຫັ້ນນະ. ມື້ນີ້ກໍເລີຍມີຫຼານສາວມາໃໝ່ແດ່ເດີພີ່ນ້ອງ ກໍບໍ່ໄດ້ມາດອກ ເພາະວ່າເພິ່ນບໍ່ຄ່ອຍມາຫັ້ນນະ ເພິ່ນຢູ່ໄທປະກັນ. ມື້ນີ້ເພິ່ນກໍເລີຍຊິມາຫາປາຊອກປາຊູແດ່ ກໍຊິຫາງານກິນດອກກິນດອງເພິ່ນນັ້ນລະ ມາຫາເອື້ອຍຫານ້ອງເນາະ ເພາະວ່າເພິ່ນຊິເມືອປະມານນັ້ນວັນທີ 20 ກວ່າ. ຕັດພາບມາຕອນນີ້ກໍຊີ້ນເປັດເຮົາກໍໄດ້ຊອຍເປັນທີ່ຮຽບຮ້ອຍ ແລ້ວກໍເອົາມາໂຄ້ ໂຄ້ ໂຄ້ ໃສ່ແປ້ງນົວ ໃສ່ເກືອຈັກໜ້ອຍ ແລ້ວກໍຊິໃສ່ອັນໃບມະກູດລົງໄປ ລົງໄປ ແລ້ວກໍຊິໂຄ້ ໂຄ້ຈົນມັນສຸກພຸ້ນເດີພີ່ນ້ອງ. ອັນສູດເລີດຕາເປັດ ກໍສ່ວນສາວສີໜ້າກໍຊິມາອັນ ກໍເຮັດນ້ຳໃຫ້ມັນເຢັນພີ່ນ້ອງ. ເວລາເຮົາເຮັດເລີດຕາເປັດ ເຮົາຕ້ອງຕົ້ມນ້ຳແຍກຫັ້ນນະ ນ້ຳລ້າໆນີ້ລະ ເອົາໄປຕົ້ມໃສ່ຫົວສີເຂີ. ຕັດພາບມາຕອນນີ້ກໍໂຄ້ເປັດສຸກແລ້ວ ສາວສາກໍຊິມາຕັກໃສ່ແຕ່ລະຈານ ແຕ່ລະຈານແບບນີ້ລະພີ່ນ້ອງ ເພາະວ່າເວລາເຮົາກໍໄປກອຍເລີດ ແລ້ວກໍມາເທໃສ່. ສ່ວນສາວດາກໍຊິມາເຮັດລາບເປັດເດ້ ມື້ນີ້ສາວດາລົງມືລາບເປັດເອງເລີຍ ເພາະວ່າສາວດາບໍ່ໄດ້ກິນເລີດແປງນຳເຂົາຫັ້ນນະພີ່ນ້ອງ. ກິນໄດ້ກໍຄືລາບເປັດກັບຕົ້ມເປັດກະດູກມັນນັ້ນລະ. ແຕ່ລະເທື່ອກໍເວລາເຂົາເຮັດກໍວ່າຊິຕັກກິນຢູ່ໄດ໋ພີ່ນ້ອງ ແຕ່ວ່າມັນເຫັນເລີດດຶກດຸຍດຶກດຸຍ ກໍເລີຍຢ່າຊີ້ຫັ້ນນະ ກໍເລີຍມີກ້າກິນ ກໍເລີຍວ່າ ໂອ້ຍ ປ່ອຍໃຫ້ເຂົາກິນຊິ ຂະໜາດນີ້ເຂົາກໍຍັງກິນບໍ່ພໍແລ້ວນະ ເຮົາກໍເລີຍມາກິນຕົ້ມກະດູກມັນເອົາກໍໄດ້ວ່າຊັ້ນ. ຄົນທີ່ເຂົາເຄີຍກິນເຂົາກໍບອກໄດ໋ພີ່ນ້ອງ ຖ້າລອງແລ້ວມັນຊິຕິດໃຈ ເພິ່ນວ່າ. ແຕ່ກ່ອນເຂົາກໍບໍ່ກ້າກິນຄືກັນ ພໍແຕ່ລອງກິນເບິ່ງ ຜູ້ເລີດກໍຕິດອົກຕິດໃຈໄປໝົດເດ້ພີ່ນ້ອງ. ແຕ່ສາວດານະບໍ່ກ້າອີ່ຫຼີ ກໍເລີຍວ່າ ໂອ້ຍ ຢ່າເສ ຖ້າກ້ານີ້ ຖ້າຂ້ອຍກິນເປັນນີ້ ໂອ້ຍ ຂ້ອຍຊິໄປຍາດເຂົາຈົນໝົດຫັ້ນນະ ແລ້ວກໍເລີຍຢ່າເສ ປ່ອຍໃຫ້ເຂົາກິນຫັ້ນນະ. ມື້ນີ້ກໍເຮັດໄປຫົກຈານພີ່ນ້ອງ ຈຸກໆໄປເລີຍ. ມື້ນີ້ກໍຂອບໃຈເຈົ້າພາບໃຈດີເດີ ສຳລັບນ້າສາວ ແລະ ສາວສີໜ້າພີ່ນ້ອງ ເພິ່ນດວງດີດວງເຮງ ກໍເລີຍພາກັນອອກກັນຄົນລະໂຕ. ມື້ນີ້ສາວດາກໍ ໂອ້ຍ ລາບປ້າອີກແລ້ວພີ່ນ້ອງ ກິນຟຣີຕະຫຼອດ. ສຳລັບຄົນລາວແລ້ວ ເວລາກິນເປັດນີ້ ບອກໄດ້ເລີຍວ່າ ຖ້າບໍ່ເຮັດເລີດຕາເປັດນີ້ ເຂົາວ່າມັນຊິບໍ່ແຊບ. ຜູ້ເລີດກໍສ່ວນຫຼາຍນີ້ ຖ້າກິນເປັດນະ ເມືອບ້ານກໍຄືກັນເດ້ພີ່ນ້ອງ ຖ້າກິນເປັດ ເມນູເປັດນີ້ ສິ່ງທີ່ຂາດບໍ່ໄດ້ນັ້ນກໍຄືເລີດຕາເປັດນັ້ນເອງ. ຕອນນີ້ກໍຄືຖ້າພີ່ນ້ອງ ຖ້າຕົ້ມໃຫ້ມັນເປື່ອຍຫັ້ນນະ ຕົ້ມກະດູກໃຫ້ມັນເປື່ອຍກ່ອນ ເຮົາກໍຍັງຊິບໍ່ທັນໄດ້ປຸງພຸ້ນເລີຍເດ້. ຜັກເຕັມກະໂຕກນີ້ ບອກໄດ້ເລີຍວ່າສາວດາວ່າກິນໝົດພີ່ນ້ອງເອີຍ ມີທັງໝາກເຂືອ ມີທັງໝາກຖົ່ວພູ ມີທັງຖົ່ວຝັກຍາວ ໂອ້ຍ ຜັກຫຼາຍໆ ເຕັມກະໂຕກ ອາຍາກະໝົດ. ອັນນີ້ກໍຈະເປັນລາບສາວດາເຮັດແລ້ວ ແລ້ວຕອນນີ້ກໍຄືຖ້າຕົ້ມຫັ້ນນະ ຕົ້ມມັນເປື່ອຍກ່ອນ ເພາະວ່າຖ້າມັນບໍ່ເປື່ອຍກໍຄືຊິກິນບໍ່ໄດ້ ເພາະວ່າເວລາເຮັດເລີດຕາເປັດນີ້ ເຮັດແລ້ວເຮົາຕ້ອງກິນເລີຍຫັ້ນນະ. ຕັດພາບມາຕອນນີ້ ສາວສາເພິ່ນກໍຊິເຮັດສູດທົດລອງພີ່ນ້ອງ ເພິ່ນວ່າເຮັດສູດນີ້ເບິ່ງວ່າມັນຊິແຊບບໍ່ຫັ້ນນະ ເພິ່ນກໍຊິທົດລອງໃສ່ຖ້ວຍນ້ອຍໆ ເອົາເຈາະເພິ່ນນີ້ລະ ກໍພາກັນກິນສອງສາມຄົນພີ່ນ້ອງ. ຕັດພາບມາຕອນນີ້ກໍຊິມາໂຮຍຜັກໃສ່ຈານແບບນີ້ເລີຍ. ຜັກທີ່ໂຮຍໃສ່ນີ້ກໍຊິມີຜັກໂບ້ ຜັກຫອມ ແລ້ວກໍຊິມີຫົວສີເຂີພີ່ນ້ອງ ຊອຍຫົວສີເຂີນ້ອຍໆ ເສັ້ນແລບໆ ແລ້ວກໍເອົາມາໂຮຍໃສ່ແບບນີ້ເລີຍ. ແລ້ວເຮົາກໍຊິມາຕີເລີຍ ຕອນນີ້ຍັງບໍ່ທັນໄດ້ຕີ ເພາະວ່າຖ້າຕົ້ມໃຫ້ມັນເປື່ອຍກ່ອນນະ ເພາະວ່າຕີແລ້ວມັນຊິຕຸດຕູ້ໆເລີຍ ເຮົາຊິກິນເລີຍຫັ້ນນະ ກໍເລີຍວ່າຢ່າເປົ່າ ກໍເລີຍເຮັດສູດທົດລອງ ແລ້ວກໍມາຊີມເບິ່ງ ເພິ່ນວ່າ ອູ້ ແຊບ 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 ເພິ່ນວ່າ ເຮີ ຊີມຫຼາຍຄົນວ່າມັກລົດຊາດນີ້ບໍ່. ຕັດພາບມານີ້ ກຳມະການໃຫຍ່ພີ່ນ້ອງ ຊີມເບິ່ງແລ້ວ ອູ້ ແຊບ ແຊບ ເພິ່ນວ່າ ຫາໝາກຂິດ ໝາກຂິດດິບຢູ່ຊິເລີ ເພິ່ນວ່າໄດ໋. ເພັດກໍພໍແຕ່ເຫັນເຂົາກິນກໍນ້ຳລາຍເຫີຍເປີບໆ ເພິ່ນວ່າ ມາຂໍຊີມເບິ່ງກ່ອນນາ ເພິ່ນວ່າ. ສົດເຮົາໄປ ໂອ້ ແຊບ very good ພີ່ນ້ອງ ຍົກນິ້ວໃຫ້ເລີຍ ບອກໄດ້ເລີຍນະ ສາວເຮັດ ສາວດາ ໂອ້ຍ ບໍ່ແມ່ນ ສາວສາເຮັດຮອບເລີຍກໍແຊບ ແຊບ ສ່ວນສາວດານີ້ເຮັດບໍ່ເປັນ ເພາະວ່າບໍ່ກິນ.